ສະບາຍດີທຸກຄົນ. ແຕ່ວ່າມື້ນີ້ຈະມາເຮັດຄລິບ ຈະມາບອກເທັກນິກການຮຽນພາສາອັງກິດ. ມີຢູ່ສອງເທັກນິກເນາະ. ໂອເຄ ສອງເທັກນິກແບບຮຽນພາສາອັງກິດແບບກ້າວກະໂດດແບບຢ່າງວ່ອງໄວເນາະ. ໂອເຄ ຕົວທີໜຶ່ງແມ່ນອ່ານປຶ້ມເນາະ, ອ່ານປຶ້ມພາສາອັງກິດເນາະ. ໂອເຄ ອ່ານປຶ້ມພາສາອັງກິດແບບ ອ່ານຫຍັງກະໄດ້ທີ່ມັນກ່ຽວກັບພາສາອັງກິດ, ແຕ່ວ່າເຮົາຕ້ອງເລີ່ມຈາກຈຸດບົດເລື່ອງສັ້ນ, ບົດເລື່ອງສັ້ນໄປກ່ອນ. ອ່ານໄປ ອ່ານໄປ ແຕ່ມີບາງຄຳທີ່ເຮົາອາດຈະອ່ານບໍ່ໄດ້ ຫຼືວ່າອາດຈະແປບໍ່ໄດ້. ເຮົາມີ dictionary ຫຼືວ່າໃຊ້ໂທລະສັບເນາະ ເຂົ້າໄປແປໄດ້, ຫາໃຈຄວາມຂອງມັນໃຫ້ມັນໄດ້. ອ່ານໄປ ເພາະວ່າການທີ່ເຮົາອ່ານນີ້ຝຶກຫຼາຍທັກສະເດ້ ມີທັກສະການອອກສຽງເນາະ, ການອອກສຽງ ແລະ ສອງມາການຈື່ຈຳຄຳສັບ ແລະ ຕົວທີສາມແມ່ນ spell ເນາະ ກ່ຽວກັບສະກົດຄຳ ຫຼືວ່າ spell ແບບເຮົາຈະຈື່ຄຳສັບໄດ້ໄວ ຖ້າເຮົາອ່ານເນາະ. ແລະ ການອ່ານນີ້ຝຶກໃຫ້ເຮົາມີຄວາມຈຳດີ, ການອ່ານຝຶກໃຫ້ເຮົາຈື່ຈຳດີ ແລະ ເຮັດໃຫ້ເຮົາມີຄວາມຄິດຫຼາຍ. ການອ່ານນີ້ເນາະ ການອ່ານພາສາອັງກິດ ບໍ່ວ່າຈະເປັນພາສາອັງກິດ, ພາສາລາວ ຫຼືວ່າພາສາຫຍັງຕ່າງໆເນາະ, ການອ່ານເປັນສິ່ງສຳຄັນ, ສຳຄັນຫຼາຍຕໍ່ການສຶກສາຮຽນຮູ້ ຫາຄວາມຮູ້ເນາະ. ໂອເຄ ຕົວນີ້ແມ່ນການອ່ານເນາະ, ການອ່ານພາສາອັງກິດ. ກ່ອນທີ່ເຮົາຈະເວົ້າພາສາອັງກິດໄດ້ ແຕ່ວ່າມັນກໍຕ້ອງຜ່ານການຟັງເນາະ, ແຕ່ວ່າຖ້າຟັງໄປຊື່ ແຕ່ວ່າຖ້າບໍ່ອ່ານ ເຮົາກໍຈະເວົ້າບໍ່ໄດ້. ສະນັ້ນການອ່ານມັນກໍສຳຄັນ, ການອ່ານສຳຄັນຫຼາຍເນາະ. ໂອເຄ ຖ້າຢາກໄດ້ພາສາອັງກິດຫຼາຍໆ ຕ້ອງໝັ່ນອ່ານໃຫ້ຫຼາຍເທົ່າທີ່ຈະເຮັດໄດ້. ໂອເຄ ແລະ ຕົວທີສອງແມ່ນເບິ່ງໜັງ, ເບິ່ງໜັງກ່ຽວກັບພາສາອັງກິດ. ຕົວຢ່າງ ແຕ່ກີ້ເຮົາມັກເບິ່ງໜັງໄທເນາະ, ແບບເບິ່ງໜັງໄທ ຫຼືວ່າໜັງລາວຊີ້ນະ, ແລ້ວເຮົາມາປ່ຽນມາເບິ່ງໜັງເປັນພາສາອັງກິດ. ຟັງໄປກ່ອນ, ຟັງໄປກ່ອນ. ເປີເຊັນວ່າຊິໄດ້ຈັກເປີເຊັນຊີ້ຫວາ, ມັນຂຶ້ນກັບຄວາມຕັ້ງໃຈຂອງເຮົາ, ຂຶ້ນກັບຄວາມເຂົ້າໃຈວ່າເຮົາເຂົ້າໃຈສ່ຳໃດແລ້ວ. ເປີເຊັນເຮົາອາດຈະກະບໍ່ໄດ້ເນາະ, ມັນຂຶ້ນກັບຄວາມຕັ້ງໃຈເຮົາຟັງເຂົ້າໃຈເນາະ. ໂອເຄ ຖ້າເຮົາແບບຟັງບໍ່ອອກ, ຟັງບໍ່ເຂົ້າໃຈ, ໃນ YouTube ມັນຈະມີຄຳວ່າຄຳບັນຍາຍເນາະ, ຫຼືວ່າຄຳບັນຍາຍອັນພາສາຫັ້ນນະ, ເຮົາກໍຕິກໃສ່ວ່າພາສາອັງກິດເນາະ, ພາສາອັງກິດ. ແລ້ວມັນ ເວລາເຂົາເຈົ້າເວົ້າປຶບ ເຮົາອາດຈະຝຶກທັງຟັງໄປນຳ, ຟັງໄປນຳ ແລ້ວເຮົາຈະເຫັນຄຳສັບ ແລ້ວເຮົາຈະຮູ້ການອອກສຽງ pronunciation ເນາະ, ການອອກສຽງຂອງມັນເນາະ ວ່າມີຂຶ້ນມີລົງຈັ່ງໃດ. ຫຼັງຈາກທີ່ເຮົາຟັງປຶບ ເຮົາໄປເວົ້າເນາະ, ເຮົາກໍຈະເພີ່ມຄວາມໝັ້ນໃຈຫຼາຍຂຶ້ນ. ວິທີເວົ້າ ເພາະວ່າໃນໜັງນະ ເຮົາອາດຈະໄດ້ຫຼາຍ, ມີສຳນວນເນາະ, ມີສະແລງເນາະ, ສະແລງທີ່ແບບເຂົາເຈົ້າເວົ້າແບບໄປຕາມໂຕເລີຍກໍມີເນາະ. ຕົວນີ້ເຮົາຈະໄດ້ຫຼາຍ ແລ້ວກໍເຮົາຈະໄດ້ຮຽນຮູ້ຄຳສັບໃໝ່ໆອີກ. ໂອເຄ ໂອເຄ ເຊື່ອວ່າສອງເທັກນິກຕົວນີ້ເນາະ ສາມາດຈະຊ່ວຍໄດ້ເນາະ. ຊຶ່ງຂ້າພະເຈົ້າເອງກໍໃຊ້ຢູ່ເນາະ ຕອນນີ້ເນາະ, ຕອນນີ້ຂ້າພະເຈົ້າກໍໃຊ້ເອງ. ໂອເຄ ຖ້າໄປໃຊ້ແລ້ວໄດ້ຜົນປະໂຫຍດ ຄອມເມັນມາເດີ. ສຳລັບວິດີໂອມື້ນີ້ກໍຢ່າລືມຝາກກົດໄລ ກົດແຊເດີ. ບາຍບາຍ.